ສັ້ນເບື້ອງ ມັນກໍຊິເປັນແບບກະເປົານ້ອຍໆເນາະ. ສັ້ນເບື້ອງນີ້ກໍຊິເປັນແບບຊົງເສື້ອ ມັນກໍມີສີແບບນີ້ ເຮົາກໍອັດມາ ແລ້ວກໍເບື້ອງນີ້ເປັນຂອງກິນເນາະ ກັບຂອງໃຊ້. ຂອງກິນອັນນີ້ເຮົາກໍບໍ່ຮູ້ວ່າຫຍັງເນາະ ແຕ່ເຮົາມີເປັບຊີສອງຕຸກເນາະ ຢູ່ລຸ່ມອີກຕຸກໜຶ່ງເນາະ ແລ້ວກໍມີພວກປະເພດເນາະ ເຮົາກໍຊິເອົາໄປຕັ້ງໃນດິນຊາຍ ແລ້ວກໍນັ່ງຢູ່ນັ້ນເນາະ ແລ້ວກໍເຮັດຂອງກິນກິນ ແລ້ວກໍມີພວກລິບອີ່ຫຍັງນຳເນາະ. ກະໃນກະເປົາກໍມີສ່ຳນີ້ເນາະ ແລ້ວກະມື້ນີ້ເນາະ ການສະໄຕລ໌ແຕ່ງໂຕເມືອໄປທະເລເນາະ ກະຊິເປັນແບບຊຸດສາຍດ່ຽວເນາະ ແລ້ວກະເປັນແບບວ່າກະໂປງຍາວ ຊິວໆເນາະ ແລ້ວກະເກີບປຸ້ງຕຸກເນາະ ເກີບຜ້າໃບ ແລ້ວໄປເຈີກັນຢູ່ທະເລເລີຍ. ໃກ້ຊິຮອດແລ້ວເນາະ ມອງເຫັນປ້າຍເນາະ ໄປຮອດເຈີກັນໃໝ່ເນາະ.ຕອນນີ້ເນາະ ເຮົາກໍໄດ້ກະແຈຫ້ອງແລ້ວ ຫ້ອງເຮົາແມ່ນເບີ 11 ກັບ 12 ເນາະ ສອງຫ້ອງ ກັບໄປກັນເລີຍ. ຕອນນີ້ເນາະ ຫ້ອງເຮົາກໍມີເບີ 11 ກັບເບີນີ້ເນາະ ເຮົາຊິເຂົ້າໄປເບິ່ງຫ້ອງກັນເລີຍ. ກ່ອນເຂົ້າຫ້ອງກໍຕ້ອງກົດເກີບເນາະ. ເຮືອນມັນຄືເຮືອນເຫັດເລີຍ. ປະມານນີ້ ມີຜ້າມ່ານເນາະ ຜ້າມ່ານ ແລ້ວກະຕຽງມັນກໍຢູ່ອັນນີ້ ຕຽງໃຫຍ່ ແລ້ວກໍມີຜ້າຫົ່ມໃຫ້ເຮົາເນາະ ແລ້ວກໍມີຢາສະບູອາບນ້ຳ ຢາສະຫົວ ແລ້ວກໍມີນ້ຳ ເຮົາກໍກຳລັງຊິໄປຫຼິ້ນນ້ຳທະເລເນາະ. ໄປ ແຖວນີ້ມັນເປັນຊາຍເນາະ ມັນກໍຊິມີຫອຍຫຼາຍ. ເຈັບ. ໄປ ມານີ້ ແອນ. ນ້ອງຫອຍເຕັມເລີຍ ນ້ອງກໍຢ່າຢຽບເດີ ສຽງຄື້ນແຮງໄດ໋ ແບບລອງໄປຍ່າງເອົາຫັ້ນນະ. ນີ້ບ່ອນນີ້ຫອຍໃຫຍ່ນຳ ນີ້ ດຽວຊິເກັບຂຶ້ນມາໃຫ້ເບິ່ງ ນີ້ ຫອຍ ສຽງຄື້ນໂຄດແຮງເນາະ. ຕອນທີ່ເຮົາມາຟັງເຮົາກໍຢ້ານແຫຼະ ບໍ່ກ້າລົງເລີຍ ແຕ່ວ່າລອງໄປນັ່ງແຫຼະ ເບິ່ງຄົນຫຼາຍ ນ້ຳຂຶ້ນເນາະ ເຮົາກໍນັ່ງ ແຕ່ວ່າຖ້າທີ່ຈິງຫັ້ນເນາະ ມັນໄດ້ຍິນ ອງໄປພຸ້ນ ແຕ່ວ່າເກັບບໍ່ກ້ານຳ ຕອນຄື້ນມາຄືຊິປິວໄປນຳຄື້ນ. ຕອນນີ້ເຮົາຊິໄປທາງນັ້ນນະ. ເນາະ ກໍເປັນເຊົ້າຂອງອີກມື້ໜຶ່ງເນາະ ກໍບັນຍາກາດຕອນເຊົ້າມັນກໍຊິປະມານນີ້ເນາະ ແບບລົມເຢັນເນາະ ງາມ ນ້ຳທະເລກໍງາມ. ທຳອິດກໍວ່າຊິມາເບິ່ງຕາເວັນຂຶ້ນເນາະ ແຕ່ວ່າມັນບໍ່ຂຶ້ນແຫຼະ ເພາະວ່າມັນໜາວເນາະ. ນີ້ ມັນບໍ່ຂຶ້ນເລີຍ ປົກກະຕິຕາເວັນຂຶ້ນມັນກໍຊິງາມ ແຫຼະເຮົາບອກເນາະ. ໄປລິມທະເລນີ້.